ສະບາຍດີເຈົ້າທຸກຄົນ ມາພໍ້ກັບຊ່ອງບ່າວບຸນອິນດີເນາະ. ມື້ນີ້ບໍ່ໄດ້ໄປໃສເນາະທຸກຄົນ ກໍຢູ່ເຮືອນເນາະ. ກໍຊິມາເວົ້າເລື່ອງຊິປູກມັນໃຫ້ຟັງເນາະ. ຊ່ວງນີ້ອ້າຍນ້ອງເຮົາກໍຍັງບໍ່ທັນໄປໄຖໄຮ່ຢູ່ເນາະ. ຈັກນີ້ກໍເດືອນ 6 ລະ ກໍຍັງບໍ່ທັນໄດ້ໄປເຮັດຫຍັງຢູ່ເນາະທຸກຄົນ. ຍັງບໍ່ທັນໄປໄຖລ່ອງໄຖນະ ໂຕໄຖບໍ່ແລ້ວນະທຸກຄົນ. ຍັງຢູ່ບໍ່ຫຼາຍເນາະ ແຕ່ວ່າຍັງຖ້າໃຫ້ອ້າຍນ້ອງໄປໄຖໃຫ້ຢູ່ ແຕ່ກໍຍັງບໍ່ທັນເມືອໄຖເນາະ. ຈັກເປັນຈັ່ງໃດແຫຼະ ກໍເລີຍລໍໄປກ່ອນເນາະ ວ່າມື້ອື່ນຊິອອກເມືອເນາະ ອອກເມືອເບິ່ງ ເມືອເກັບຮາກໄມ້ຮາກຕອກຢູ່ບ່ອນເຮົາຊິອັນນັ້ນແຫຼະ ໄຖ ປູກມັນແຫຼະທຸກຄົນ. ກໍຍັງຢູ່ຫຼາຍເຕີບ ອັນນະ ມັນກະເພຍລົງເນາະທຸກຄົນ ກະເລີ່ມນະ ໃບແຫ້ງໃບຫ່ຽວເນາະ. ກໍຍັງຊິໄດ້ໄປຊື້ຢາ ໄປຂ້າເນາະ ໄປອັນນັ້ນນີ້ແຫຼະ ໄປຂ້າມະແດງມະອີ່ຫຍັງມັນນີ້ເນາະ ໂຕເພຍລົງຫັ້ນນະ ໄປແຊ່ໄປອັນນີ້ແຫຼະ ຊ້ຳຮອດມື້ປູກເນາະ. ໂອ້ຍ ຈັກເປັນຈັ່ງໃດ ກໍຍັງອີກດົນເຕີບເນາະ ອີກຫຼາຍມື້ຢູ່ດອກ ຊ້ຳອ້າຍນ້ອງຊິເມືອເຮັດໃຫ້ກໍໄດ້ ກໍບໍ່ຢາກວ່າຫຼາຍໃຫຍ່ຫ້າງດອກເລື່ອງນີ້ເນາະ ໄຖກໍໄດ້ ເພາະວ່າເຮົາກໍເງິນຜ່ອນເນາະ ບໍ່ແມ່ນເງິນສົດ. ຄັນເງິນສົດຫັ້ນມັນກໍຊິງ່າຍ ໄວກວ່າໂທຢູ່ດອກ ອັນນີ້ເງິນຜ່ອນເນາະ. ວ່າເຮັດມັນແລ້ວພຸ້ນແຫຼະ ຂວດມັນພຸ້ນຈັ່ງຊິໄປປູກອັນນັ້ນ ຈ່າຍຄ່ານະ ຄ່າລົດຄ່າອັນເຂົາໄປເບີກໃຫ້ເນາະ ກໍຍັງຖ້າຢູ່ດົນ. ເຮັດໄປຕາມອັນນີ້ແຫຼະທຸກຄົນເອີຍ. ດຽວໄປເບິ່ງ ໄປດູດເບິ່ງນຳກັນວ່າມື້ອື່ນຊິໄປເມືອນາເນາະ. ບາງເທື່ອກໍຊິເມືອນາເນາະທຸກຄົນ. ຖ້າລຸ້ນເບິ່ງນຳກັນ. ບາງພື້ນທີ່ເຂົາກະເລີ່ມປູກໃກ້ຊິແລ້ວພຸ້ນແຫຼະທຸກຄົນ ເພາະວ່າມັນກະເຖິງລະດູປູກແລ້ວເດ້ ເດືອນ 6 ແລ້ວ. ຈັກໜ້ອຍກໍວ່າຝົນຕົກຝົນດິນເນາະ ເປັນຈັ່ງໃດກໍລອງມາຕິດຕາມເບິ່ງນຳກັນທຸກຄົນ. ປູກມັນກະ ໂອ້ ເຮັດຫຍັງກໍພໍປານນັ້ນແຫຼະ ຊີວິດທຸກຄົນເອີຍ ຊີວິດຂ້ອຍນີ້ນະ ເຮັດຫຍັງກະບໍ່ລາບລື່ນເດ້ເນາະ. ມັນບໍ່ລາບລື່ນເດ້ ມີແຕ່ມີຂໍ້ອັນນັ້ນນີ້ຢູ່ ມັນເລີຍບໍ່ໄປຕາມທີ່ຄິດໄວ້ເນາະ. ບໍ່ເປັນຕາມທີ່ເຮົາຄິດ ເຮົາອັນນ່າ ວາງແຜນໄວ້ນະທຸກຄົນ. ມັນກໍມີແນວຂັດຂ້ອງຢູ່ເນາະ ກະເລື່ອງນີ້ແຫຼະ ໄຖເຂົາເບີກໃຫ້ກໍວ່າ ໄຖກໍບໍ່ແລ້ວຊ້ຳ ກໍຊິມາໄຖອີກຕັ້ງແຕ່ພຸ້ນ ປີໃໝ່ແລ້ວ ກໍຜ່ານມາປານນີ້ແຫຼະ ຍັງບໍ່ທັນໄດ້ໄປເມືອໄຖຢູ່ເນາະ. ມັນກະອັນນັ້ນມາເລື້ອຍໆເນາະ ປານນີ້ຍັງບໍ່ທັນໄດ້ໄປໄຖຢູ່ ຈົນເຮັດໃຫ້ເຈົ້າຂອງທໍ້ອີກເນາະ ມັນບໍ່ທັນໄຖເນາະ ບໍ່ທັນມາໄຖໃຫ້. ໂອ້ ສຸດຍອດນະ.